ຜົວເອື້ອຍມີເມຍນ້ອຍເນາະ, ນ້ອງມີວິທີແກ້ບໍ່? ວິທີແກ້ມີເດີ້. ວິທີແກ້ນັ້ນກໍຄືບໍ່ຕ້ອງແກ້. ການທີ່ຜົວມີເມຍນ້ອຍແລ້ວເຮົາຊິໄປແກ້ນີ້ນະ, ເຮົາແຮ່ງແກ້ ແຮ່ງເຮັດໃຫ້ເຮົານີ້ນະແພ້. ເປັນຫຍັງຈຶ່ງຂ້ອຍເວົ້າແບບນັ້ນ? ເພາະການທີ່ວ່າເຮົາຮູ້ໂຕວ່າຜົວເຮົາມັນນີ້ມີເມຍນ້ອຍ, ໃຫ້ເຮົານີ້ນະປ່ອຍໄປເລີຍເນາະ, ເຮົາປ່ອຍໄປເລີຍ. ທີ່ເຂົາໄປມີຄົນອື່ນ ມັນເກີດຈາກເຂົາເບື່ອໜ່າຍເຮົາ. ເຮົາກັບເຂົານີ້ຢູ່ກັນແບບລຳພັງ, ຢູ່ກັນແບບບໍ່ມີຄົນໃດຫ້າມ, ຢູ່ກັນແບບຖືກຕ້ອງຕາມກົດໝາຍ. ມັນກໍເລີຍເຮັດໃຫ້ເຂົາໄປລັກໄປກິນທາງນອກ ແລະ ເຮັດໃຫ້ເຂົາມີຄວາມສຸກຊົ່ວຄາວ, ເຮັດໃຫ້ເຂົາມີຄວາມຮູ້ສຶກວ່າຜູ້ຍິງທາງນອກນີ້ນະ ມັນສຳຄັນກວ່າຜູ້ຍິງທາງໃນ. ມັນກໍເລີຍເຮັດໃຫ້ເຂົານີ້ຕິດອົກຕິດໃຈທາງນອກ. ດັ່ງນັ້ນ ເຮົາບໍ່ຕ້ອງໄປຫ້າມ, ເຮົາບໍ່ຕ້ອງໄປເຮັດວ່າໃຫ້ເຂົາຮູ້ວ່າເຮົານີ້ຮູ້ໂຕວ່າເຂົານີ້ມີເມຍນ້ອຍ. ປ່ອຍໃຫ້ເຂົາຫຼິ້ນກັນ, ໜ້າທີ່ເຮົາກໍຄືຕິດຕາມເຂົາ, ປ່ອຍໃຫ້ເຂົາຄົບກັນຕາມລຳພັງ. ດຽວເຂົາກໍຜິດກັນເອງ, ດຽວເຂົາກໍຈະຮູ້ສຶກເບື່ອໜ່າຍກັນເອງ. ມັນບໍ່ມີຄູ່ໃດໃນໂລກນີ້ທີ່ວ່າຄົບກັນໄປແລ້ວບໍ່ມີການເບື່ອການໜ່າຍເນາະ. ປ່ອຍໃຫ້ເຂົາໄປແບບສະໃຈເລີຍ. ໜ້າທີ່ເຮົາກໍຄືດູແລລູກໃຫ້ດີ, ດູແລຊັບສິນຂອງເຮົາໃຫ້ດີ, ດູແລເງິນໃນກະເປົາຂອງເຮົາ, ຄອບຄົວຂອງເຮົາໃຫ້ດີໆ, ມີເຮືອນຈັກຫຼັງເບິ່ງໃຫ້ດີໆ. ເພື່ອຫຍັງ? ເພື່ອບໍ່ໃຫ້ມັນເອົາໄປໃຫ້ອີເມຍນ້ອຍນັ້ນໄດ້ຫຼາຍເນາະ. ໃຫ້ມັນໃຫ້ໄດ້ ມັນກໍໃຫ້ໄດ້ໜ້ອຍ. ສະນັ້ນສັງເກດເບິ່ງໂລດ ເປັນຫຍັງຜູ້ຊາຍນີ້ນະ ຈຶ່ງຄ່ອຍບໍ່ກ້າປະເມຍຫຼວງແລ້ວໄປເອົາອີເມຍນ້ອຍ? ເກີດຈາກວ່າຖ້າຜູ້ຊາຍປະເມຍຫຼວງປຶບ ຜູ້ຊາຍຈະມີອິດສະຫຼະ. ເວລາຜູ້ຊາຍມີອິດສະຫຼະໄປເອົາກັບອີເມຍນ້ອຍ, ອີເມຍນ້ອຍກັບມັນກໍຈະຜິດຈະຕີກັນ, ກໍຄືກັນກັບເມຍຫຼວງຄືເກົ່າເນາະ. ດັ່ງນັ້ນເຂົາເຖິງບໍ່ຍອມປະເມຍຫຼວງ ແລ້ວເຂົາໄປລັກກິນ. ການທີ່ລັກກິນນີ້ນະ ມັນຈະເຮັດໃຫ້ແຊບ ແລ້ວມີຄວາມຮູ້ສຶກວ່າຢາກໄປອີກ, ຄືຕິດອົກຕິດໃຈຕະຫຼອດ. ເວລາໜ້ອຍຍິ່ງສຳຄັນ. ດັ່ງນັ້ນຖ້າເຮົາໄປຫ້າມ, ເຮົາໄປຫ້າມໃຫ້ເຂົາບໍ່ຕ້ອງຄົບກັນ, ເຮັດໃຫ້ເຂົາອາໄລອາວອນກັນ, ເຮັດໃຫ້ເຂົາຄິດຮອດກັນ, ເຂົາແຮ່ງເຮັດໃຫ້ທັງສອງຝ່າຍນັ້ນນະເຫັນກັນມີຄ່າເຊິ່ງກັນແລະກັນ. ຜົວກໍຈະເຫັນອີເມຍນ້ອຍຫັ້ນນະມີຄ່າທີ່ສຸດນະ, ກໍຄືລັກກິນກັນ ລັກຈີບກັນ, ຄົບກັນ 10 ປີ 20 ປີ ເຂົາກໍບໍ່ເບື່ອກັນ. ສະນັ້ນປ່ອຍໃຫ້ເຂົາໄປໂລດ, ປ່ອຍໃຫ້ມັນໄປກິນແບບສະໃຈຕາມໃຈຂອງມັນ. ດຽວມັນເບື່ອກັນເອງ, ດຽວມັນຜິດກັນເອງ, ດຽວມັນເລີກກັນເອງ, ດຽວມັນຂ້າກັນເອງເນາະ. ບໍ່ຈຳເປັນເຮົາຈະຕ້ອງເອົາມືເຮົານີ້ນະໄປເປື້ອນສິ່ງສົກກະປົກຈາກເມຍນ້ອຍກັບຜົວຂອງເຮົາເນາະ. ສະນັ້ນເອົາຕົວເອງຢູ່ຫ່າງໆ, ຮັກຕົວເອງໃຫ້ເປັນເນາະ, ຢູ່ກັບລູກໃຫ້ເປັນ, ມີຄວາມສຸກກັບຕົວເອງໃຫ້ໄດ້, ບໍ່ຕ້ອງໄປໃສ່ໃຈເລື່ອງເນົ່າໆ ເລື່ອງເໝັນໆແບບນັ້ນ. ອັນນີ້ຄືວິ